ບໍ່ເອົາເລີຍຕິ ບໍ່ມີເງິນຊື້ເດ້ ປັນກັນລະ. ບໍ່ ຊິໄປເອົາອີ່ຫຍັງ. ໂອ້ຍ ອ້າຍກໍຫຍອກໂຕ ມີແຕ່ໂຕລະດີກັບອ້າຍຢູ່ນີ້ ໄດ້ເທົ່າໃດມາກໍປັນກັນປັບປັບປັບໂລດ. ແມ່ນບໍ່? ແມ່ນຊະບະ? ເອົ້າ ກໍແມ່ນເວີຍ. ໂອ້ ຊະນ້ຳຕາອ້າຍຊິອອກຊະບໍ່ນີ້. ດີໃຈແຮງແມ່ນບໍ່? ເອີ ຄົນອື່ນມີແຕ່ຈູດ. ແມ່ນຫວາ ຂີ່ລົດໄປມື້ນີ້ຍັງເອົາເງິນໃຫ້ເນາະ. ໄດ້ ບໍ່ເວົ້າ ແມ່ນບໍ່? ອ້າຍມັນບໍ່ກ່ຽວດອກກັບໂຕ. ຄັນມີຄົນມາກວນຕີຂ້ອຍ ເຈົ້າຊິຊ່ອຍຂ້ອຍບໍ່ນີ້? ຕາຍ ມີແຕ່ບອກໃຫ້ເຈົ້າໄປຂຸດຮູຢູ່. ເປັນຫຍັງຄືວ່າໄປຂຸດຮູຢູ່? ເອົ້າ ມຶງລີ້ບໍ່ທັນ ມຶງກໍຂຸດຮູຢູ່ ກູຊິຂຸດເອົາຄືຂີ້ນາຍນີ້. ແມ່ນຫວາ? ເອີ ກົ້ນເອົາເລີຍແມ່ນບໍ່? ກົ້ນເອົາສັບພ້ອມແຫຼະ. ໂອ້ ຄັນຄົນມາຫາເລື່ອງຂ້ອຍນະ ໂອ້ຍ ບັກໃດ ຊິກ້າມາເຮັດໂຕດຳ. ແມ່ນຫວາ? ຄັນອ້າຍຢູ່ຈັ່ງຊີ້ນະ ເຈົ້າເຮັດໃຫ້ຂ້ອຍໄດ້ຢູ່ຕິ? ບໍ່ວ່າແຕ່ເຮັດ. ຄັນເຂົາມາຮອດສອງສາມຄົນວ່າຊັ້ນ ບໍ່ກ່ຽວກັນນະ. ແມ່ນຫວາ? ເຈັດໜຶ່ງຍັງຕີ. ເຈັດໜຶ່ງເຈົ້າກໍຕີ? ຕີແລ້ວເດ້. ຕີຢູ່ໜ້າວັດດາວທຽມເຮົານີ້. ມຶງຊິເກັ່ງມາໃສ ເດັກນ້ອຍ. ກໍອາບນ້ຳຢູ່ຫວານີ້? ອາບແລ້ວ ເຂົາຊິປ່ຽນ. ເອີ ນ້ອງໃໝ່ອາບແລ້ວ. ປັດໄດ້ແມ້ ຜົມມັນນະ ຄືເຮັດ ມີບໍ່ມີບໍ່ ເນັດຫຼຸດບາງຢ່າງນີ້. ໃຜຊິເຫັນນຳກູເງິນເນາະ ຢູ່ຫົງສົງ ແຕ່ຢູ່ເຮືອນກູ. ວ່າເບີດຮັບສັກລາຍ ຖາມຫາວ່າເຈົ້າໄປໃສ ຄືບໍ່ເຫັນແວ່ຕະຫຼາດຊຽງຄວນລະດຽວນີ້? ນ້ອງໃໝ່ມຸ້ຍລົດໄປ. ເຫັນວ່າ ຄັນມີໄປ ໄປຫາຮອດອີ່ນາຍແດງ ຮອດຕຳຫຼວດເກົ່າຈຸດໂຮມພຸ້ນ. ແມ່ນຊັ້ນບໍ່? ຮູ້ເບິດລະແຖວນັ້ນ. ຕີມວຍກໍເກັ່ງອີ່ຫຼີວ່າເຈົ້ານີ້. ກໍຊິສົມຄວນຕາມເຟສນັ້ນແຫຼະ. ຕີມວຍຈັກເທື່ອ? 50 ປາຍ. ນັອກ ບໍ່ເຄີຍແພ້ໃຜອີກ. ນັອກ ນັອກຄັນບໍ່ຖາມ. ນັອກຫຼາຍບໍ່? ກໍຊິຫຼາຍເຕີບຢູ່ ຄັນບໍ່ຖືກມວຍກຳມະການ. ຄັນຖືກມວຍກຳມະການ ມີແຕ່ສະເໝີ. ເຈົ້າໄດ້ເບິ່ງມວຍວັນແຊມປຽນບໍ່? ເບິ່ງ. ວັນໃຫຍ່ນະ ລົດຖັງນັອກ ອັນອີ່ຫຍັງ ທາເຄລຸ. ເອີ ໂອ້ ມັນເປັນຕາຢູ່ນີ້. ເຫັນບໍ່? ເຈົ້າໄດ້ເບິ່ງບໍ່ລົດຖັງ? ເບິ່ງ. ຍ່າງປິ່ນມາພີ້ນາ ປິ່ນໜ້າພີ້ນາ. ເບິ່ງ. ລົດຖັງມວຍບ້າລະຫ່ຳເດ້. ເອີ ແຮງເຈັບແຮງຍ່າງໃສ່ແທ້ນະ. ກໍແບບດຽວກັບບັກບ້ານີ້ແຫຼະ. ແບບດຽວກັບເຈົ້າເລີຍແມ່ນບໍ່? ເອີ ເຈັບແລ້ວແຮງສູ້. ຍັງແຕ່ບໍ່ເຈັບ. ໂອ້ ກໍແນວດຽວກັນ ເວົ້າກັນນີ້ ອ້າຍບໍ່ຕົວະ ເອົາຄວາມຈິງເວົ້າແປນໆໂລດ. ແມ່ນບໍ່? ມັນກໍເຈັບໄປລະດຽວນີ້ ມັນຄ່ອຍວື. ໂອ້ ມວຍເປັນມວຍອີ່ຫຍັງ? ມວຍສອງການເນາະ ມັນຊິໄປຍ່ານຄົນງ່າຍໆ ຈະມາຊ້າຍຂ້ອຍກໍໄປຊ້າຍ ຈະມາຂວາຂ້ອຍກໍໄປຂວານີ້ແຫຼະ. ກໍຄືເຈົ້າເຫັນນັ້ນຕົວະ. ເອົ້າ ເຈົ້າໄປຕີມວຍເສຍໃຫ້ປາໂລ້ຍປາກຊັນຫວາ? ບໍ່ໄດ້ ບໍ່ແມ່ນ ເສຍ ປາໂລ້ຍປາກຊັນວ່າຕີຊະນະເຈົ້າວ່າຊັ້ນ. ມັນບໍ່ແມ່ນ ຕົວະ ຢາກດັງແມ່ນບໍ່ນີ້? ເຂົາຢາກດັງວ່ານັອກນ້ອງໃໝ່ໄດ້. ເອີ ຖາມດູ ເອີຍ ຖາມດູ ຖາມດູ ຖາມເຂົາເຈົ້າດູ ປາໂລ້ຍປາກຊັນນະ. ບໍ່ ປາໂລ້ຍ ເຈົ້າວ່າເຈົ້ານັອກຂ້ອຍໄດ້ຊະບໍ່? ມີເດ້ ລົດນີ້ໄປຫາ ດຽວນີ້ຈອດຢູ່ນີ້ເປັນຄັນພຸ້ນ. ເອີ ມວຍສະເໝີ. ລາວເປັນມວຍກຳມະການຕິ? ເອີ ມັນຊັ້ນອ້າຍກໍກິນຂາດ. ແມ່ນຫວາ? ເພງມັນຊິໄປຕື່ນອີ່ຫຍັງ ມວຍກຳມະການກິນບັກນີ້ຍາກຂະໜາດແຫຼະ ບໍ່ໄດ້ຕົວະ. ແມ່ນຜູ້ໃດວ່າ ບອກບັກຫຼ້າຜົວອີ່ແຫຼແດ່ວ່າຊັ້ນ. ໂອ້ ຢູ່ຕະຫຼາດເຊົ້ານະ ຢ່າເລາະຕູດເບຍຫຼາຍວ່າຊັ້ນ ບັກຫຼ້າຜົວອີ່ແຫຼ. ເອົາໄວ້ບອກໃຫ້ດູ FC ບອກນີ້ ບັກແຫຼມວຍຂີ້ກະຕືຫັ້ນ. ບັກຫຼ້າ ບັກຫຼ້າ ເອີ ບັກມວຍຂີ້ກະຕື ເວົ້າແມ່ ບັກຫຼ້າ ຜົວອີ່ ໂອ້ຍ ໂອ້ຍ ຈັກນີ້ບໍ່ ມັນລະສົນບໍ່ເລີຍ. ບັກຫຼ້າຜົວອີ່ແຫຼ ບັກຫຼ້າຜົວອີ່ແຫຼ. ເອີ ໄປມັກຕູດເບຍເຂົາຢູ່ຕະຫຼາດ ເຊົ້າ ມຶງໄປມັກຫາແຕ່ຕູດເຂົາຫັ້ນຫວາ ມຶງບໍ່ມີປັນຍາຫາເງິນຊື້ກິນຊະບໍ? ເບຍຂວດໜຶ່ງ 15,000 ກີບໜຶ່ງ ບາດນ້ອງໃໝ່ໄປຕີເອົາຢູ່ໃສກໍໄດ້. ມັກໄປຕູດເຂົາເຈົ້າ. ເອີ ຄັນບໍ່ເຊື່ອກູ ມຶງຍ່າງໄປຫາບັກທຸຍຫັ້ນ ໝູ່ກູຫັ້ນ ມັນຊິຕີປາກມຶງອີກຊ້ຳ. ໝູ່ກູຢູ່ຫັ້ນກໍເຕັມເນາະ. ເອົ້າ ຈາບັກທຸຍ ຈາບັກໂອເລ່ແຫຼະ. ຮອດເງິນເອົາບຸ້ຍພຸ້ນແຫຼະ ຫົວໜ້າຕຳຫຼວດກະຊວງພາຍໃນພຸ້ນຕົວະ. ກ້າໃຫ້ໄມ່ຕ້ອງກັບກູ ກູເປັນຈັ່ງຊີ້. ສາວເອມมี่ວ່າ ບອກບັກເບີດສັກລາຍຢູ່ຊຽງຂວັນເນ່ຍ ມັນຈະຕົວຫຼາຍ ບັກເບີດສັກລາຍຢູ່ຊຽງຂວັນນີ້. ໂອ້ຍ ຮູ້ມາແລ້ວລະບັກເບີດນະ. ແມ່ນຊະບໍ? ມັນຂີ້ກະຕຶກ. ປີໜ້າມາພີ້ນາ ຮູ້ແລ້ວຊະບໍ? ໂອ້ ແມ່ນໃຜ? ບັກເບີດ. ມວຍຫຍັງ? ບັກເບີດ ມຶງພໍແລ້ວ ບັກມວຍຂີ້ກະຕຶກ. ມຶງຢ່າຕົວຫຼາຍ ຜູ້ຢາກຜູ້ຍິງຫັ້ນ ມີໜ້າທີ່ສັກລາຍ ມຶງສັກລາຍ ຄັນມຶງເກັ່ງ ກູໄປຫາມຶງລະມຶງຊວຍ. ເຮັດໃຫ້ເບິ່ງເລີຍແມ່ນບໍ່? ເຮັດໃຫ້ເບິ່ງ ມຶງວ່າຜູ້ໃດຢູ່ເອົາອຶ່ງເອົາກູແນ່. ແມ່ນບໍ່? ໂອ້ ໂຕຜົມ ຕຳຫຼວດກໍພໍກູເດ້. ໂອ້ ກູກໍຮູ້ເບິດຄືກັນເນາະ. ແມ່ນຫວາ? ຈັກຊິເວົ້າຊື່ໄດ້. ບັກເຄັງມັນຊິຢ້ານງ່າຍໆເລີຍບໍ່ ບັກບ້ານີ້ ເຫັນວ່າມັນກິນເຫຼົ້າ ມັນຊົງຄືຜີບ້າທີ່ສຸດ. ເຫັນວ່າມັນເຮັດຄືຕະຫຼົກອໍແອຊື່ໆເດ້. ເຫັນບໍ່? ຮູ້ໃຈມັນແລ້ວຊະບໍ? ແມ່ນຫວາ? ກໍຄືໂຕຮູ້ນີ້ແຫຼະ. ໂຫດຂະໜາດແມ່ນບໍ່? ແຕ່ວ່າກໍຢາກ ຄັນຢາກເຫັນກໍມາລອງເບິ່ງ. ໂອ້ ຄັນມີຜູ້ມາທ້າຊົກນີ້ໄດ້ຢູ່ນີ້. ໄດ້. ຈັກສາມຍົກ ຈັກສາມຍົກນີ້. ຫ້າກໍໄດ້ ແຕ່ຕ້ອງໄດ້ຫຼິ້ນເງິນເດ້ ບໍ່ຫຼິ້ນບໍ່ຕີ. ຄັນບໍ່ຕີເດີມພັນບໍ່ເອົາແມ່ນບໍ່? ບໍ່. ເຈັບໂຕຟຣີຊື່ ບາງເທື່ອເຈັບມາເຮົາຊະນະເດ້ ເຮົາກໍເອົາເງິນໂຕນັ້ນໄປຊື້ຢາມາກິນ. ຫຼ່ຽມບັກນີ້. ແມ່ນບໍ່? ຄືໂຕເຫັນແລ້ວໄມ້ມວຍຂອງອ້າຍແຕ່ລະອັນ. ມວຍເຈົ້າເປັນມວຍຫຍັງເກາະ? ມວຍສອງກາດ. ໂອ້ ຊ້າຍຂວາມັນໄດ້ເບິດເນາະ. ກາດມວຍໄດ້ທັງສອງກາດເລີຍ. ເອົ້າ ທັງຊ້າຍທັງຂວາ. ແຕ່ໃຫ້ລະວັງນີ້ນີ້. ໜັກ ໜັກຂະໜາດແມ່ນບໍ່? ແຕ່ຂຽນບັກຂາດ ອ້າຍບອຍຄົນອື່ນຂຽນໃຫ້ເດັດຂາດ. ກໍແບບອ້າຍໄປໂຊກັບບັກຫຍັງຢູ່ດອນຝ້າຍ ບັກອັນນຸ່ງສົ້ງຂາຍາວເດ້. ເງິນກັນເດ້. ບໍ່ຢາກເຮັດຈັກໜ້ອຍເດ້. ຄືຕີເຂົາເຈົ້າຈົນອັນນັ້ນ. ກໍບໍ່ຈັກຊິວ່າ ວ່າໄດ້ຍ່າງບໍ່. ບໍ່ຈັກຄຳເຈັດເລີຍ. ກໍມື້ນັ້ນບັກກະລັນບໍ ເປັນກຳມະການ ມື້ຢູ່ຫັ້ນ ບໍ່ຢາກໂຊມວຍເດ້. ແມ່ນຫວາ? ບໍ່ຢາກໂຊເດ້. ຕີຈົນອັນນັ້ນ ຕີເຜີນໆ ຕີຫຼິ້ນໆຊື່ໆ ບັດ. ຕີເຜີນໆ ຕີໂຊມວຍ. ໂອ້ ຄືຜະລຶກແທ້. ເອົ້າ ກໍຄືເຫັນຕົວະບໍ ນ້ອງກໍເບິ່ງຢູ່. ແມ່ນຜູ້ໃດວ່າຢາກລອງມວຍກັບເຈົ້າວ່າຊັ້ນ ນ້ອງໃໝ່? ແມ່ນໃຜ? ເດ້ ເຂົາເຈົ້າຄອມເມັນວ່າຢາກລອງມວຍກັບເຈົ້າວ່າຊັ້ນ. ກໍຊິເປັນອີ່ຫຍັງ ນວມກໍມີ. ບອກມາໂລດນະ. ບອກມາໂລດ ມີເດີມພັນບໍ່? ບໍ່ເດີມພັນນ້ອງໃໝ່ບໍ່ຕີ. ມັນບໍ່ສົມສັກສີ. ແມ່ນບໍ່? ມວຍດັງເລີຍຊິມາຕີແບບກະຈອກ. ຕີມັນຕ້ອງເດີມພັນເນາະ ມວຍດັງເນາະ. ບໍ່ ຄືຈັ່ງບັກເຄັງມັນຊິຢ້ານຄົນງ່າຍໆເນາະ. ແພ້ນອກບັກຈິມมี่ນະ ໃຫ້ຍົກແລກວ່າຊັ້ນ. ຕົວະ ຕົວະ ນ້ອງໃໝ່ມາຕີ 50 ປາຍເທື່ອ ບໍ່ເຄີຍແພ້ໃຜ. ແມ່ນບໍ່? ຢາກດັງຊະບໍ? ອ້າຍບໍ່ຕົວະດຳ ກໍຄືເຫັນອ້າຍໂຊມວຍແຕ່ລະເທື່ອໃຫ້ເບິ່ງ. ບໍ່ຮູ້ຈັກເຂົາທາງມວຍອ້າຍຊະ. ປ້າ ຜູ້ໃດວ່າສາຍອາທິດຕາຍຕ່ຳ ຢາກຊົກມວຍກັບເຈົ້າວ່າຊັ້ນ. ບັກສາຍຕ່ຳໜູບູຊີນີ້. ບໍ່ ສາທິດຕາຍຕ່ຳ ອັນຕາຍຕ່ຳພຸ້ນນະ ຢູ່ໄທພຸ້ນນະ. ກໍຊິເປັນຫຍັງ? ນັກມວຍຢູ່ໄທພຸ້ນເດ້ນະ. ກູມັກຂ້າມຂອງມາຫາກູລະ ໃຫ້ກູຂ້າມໄປ ກູບໍ່ຂ້າມ. ມັນຊິຜິດເຄື່ອງກູ. ແມ່ນບໍ່? ກິນອີ່ຫຍັງນີ້? ກິນອີ່ຫຍັງ? ເຈົ້າຊິກິນຫຍັງ? ເຈົ້າຊິຍົກຫຍັງຫັ້ນນະ? ນ້ອງໃໝ່ ບໍ່ມີຫຍັງ ບໍ່ມີເງິນຊື້ເຫຼົ້າ. ອີ່ຫຍັງຊັ້ນ? ກິນນ້ຳເລ່ນ. ຈະກິນຫຼາຍຈັກໜ້ອຍຊິເມົາ. ກິນພໍແກ້ເປັນຢາໂຕ. ໂອ້ຍ ຕົວະ ອັນຕ່ຳນີ້ມັນຈະໄດ້ເຄື່ອງ ຄັນມືສັ່ນດອກໆລະ. ຕາຍລະ ກິນແທ້ກິນວ່າ. ປ້າ ສາຍອາທິດຕາຍຕ່ຳວ່າຊິເດີມພັນ 10,000 ບາດ 10,000 ບາດ ໄຫວຢູ່ຫວາເຮົານີ້? ບອກດູ ບອກດູ ບອກເຂົາດູຄືໜ້ອຍ ເຈົ້າຫັ້ນນະ ບອກດູ. ບອກເຂົາດູຄືໜ້ອຍແທ້. ສາທິດຕາຍຕ່ຳ ບໍ່ ສາທິດຕາຍຕ່ຳ. ມວຍຊິຄືຕຶກ ຕີຍາມໃດມີແຕ່ເສຍເຂົາຫັ້ນນະ. ອັນນີ້ນ້ອງໃໝ່ກິນມາຂອງນີ້. ເວົ້າແບບບໍ່ຢ້ານນີ້ ຂຶ້ນກໍຂຶ້ນນະ ເອົາເດືອນນີ້ກໍໄດ້. ໂອ້ຍ ນ້ອງໃໝ່ເຈີກັບວັນສະຫຼອງບໍ່ຄັບ ວ່າຊັ້ນ. ໄດ້ ວັນສະຫຼອງມວຍຊາຍເດ້. ແລ້ວອ້າຍກໍສອງການເຫັນບໍ່ໂຊ ສາຍາຊາຍອັນຕະພານ ວັນສະຫຼອງ ນີ້ແຫຼະບັກອັນຕະພານ. ປອດ ປອດ ໂຈ້ມວຍໃສ່ ເອົາ ຄືເຮັດສອງເບື້ອງ. ເອົ້າ ມວຍສອງກາດຈັ່ງບໍ່? ປອດ ນ້ອງໃໝ່ຢາກຍຸ້ງເດ້ ມັນເປັນເດ້. ໂຈ້ມວຍຄືບໍ່ລຶກ ລອງໂຈ້ມວຍແບບໂຈ້ໃໝ່ດູ ໂຈ້ສອງກາດເມື່ອກີ້ນະ ໂຈ້ມວຍ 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 ບໍ່ໄດ້ລຳມວຍເດ້ ໂຈ້ແບບເມື່ອກີ້ນີ້ ກາດມວຍຫັ້ນນະ. ໄປຍັງຜູ້ສາວ ຫວນ ເຫັນຜູ້ສາວບໍ່ໄດ້. ເອົາ ໂຈ້ມວຍແມ່ FC ຖ້າເບິ່ງຢູ່ນີ້ນະ. FC ຄື FC ແມ່ ບໍ່ຝາກເງິນແມ່ ກູຊິເລົ່າກັບມຶງເນາະ. ໂຈ້ມວຍ ປອດ ປອດ ຄືໂຈ້ມວຍງາມເລີຍວ່າ. ລະວັງເດ້ ນີ້ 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 ແມ່ນຫວາ ນີ້. ອີກເບື້ອງໜຶ່ງ ກາດຂວາບໍ່ນີ້ ອັນນີ້ມວຍຂວາບໍ່ນີ້? ດຽວໃຊ້ເອົາແບບນັ້ນ. ເອົາ ປອ ປອ ຜະລຶກຂະໜາດເນາະ ໂອ້ ໂຍກຫຼອກ ບໍ່ເປັນເຮັດບໍ່ໄດ້ເດ້ ນັ້ນແຫຼະຈັງຫວະເຂົາຊິຕີອະ. ແມ່ນຫວາ? ໜ້ອຍຄົນຊິຮູ້ມວຍນຳອ້າຍ ມີແຕ່ໂຕນີ້ລະ. ໂອ້ ວັນສະຫຼອງ ສອນໃຫ້ເບິ່ງຊື່ໆ ວັນສະຫຼອງວ່າຢ້ານເຈົ້າລະວ່າຊັ້ນ. ບໍ່ຢ້ານກໍລອງເບິ່ງ ມື້ໃດກໍໄດ້ ມີເດີມພັນບໍ່? ບອກດູ ບອກວັນສະຫຼອງດູ ວັນສະຫຼອງ ມີເດີມພັນບໍ່? ມື້ໃດກໍໄດ້ ນ້ອງໃໝ່ກຽມພ້ອມແລ້ວດຽວນີ້. ຢາກເຈີຢູ່ນີ້ແມ່ນບໍ່? ຢາກເຈີຂະໜາດ ບໍ່ໄດ້ຊ້ອມ. ຊາຍອັນຕະພານນີ້ ຄືວ່າດັງນີ້ ແຊ້ມຊ່ອງ 7 ພຸ້ນເດ້. ບໍ່ກ່ຽວນະ ແຊ້ມໃດກໍບໍ່ຢ້ານ ກໍບໍ່ຢ້ານບໍ່? ຖາມວ່າຂຶ້ນທັງຫັ້ນຢ່າພໍ ແມ່ນຫວາ? ຄືເຂົາມາເຄັງນະ ມຶງຢ່າພໍ. ນ້ອງໃໝ່ ມຶງພໍບັກ ມຶງແຫຼະ ມຶງຊວຍອະ. ມານັ່ງ ມານັ່ງ. ກິນເຫຼົ້າເລີຍ ໄປນຳນ້ອງນຳນົງໄປຊັ້ນລະ ກ່ຽວກັນດອກ. ໄດ້ພານກັບບັກນັ້ນລະຊວຍອະ. ເມົາແລ້ວ ຄືຈັ່ງຄົນບໍ່ເກັ່ງນີ້ ເມົາແລ້ວຢ່າໄຫ້ເດີວ່າຊັ້ນ ເຂົາວ່າ ເຂົາເຈົ້າວ່າເມົາແລ້ວຢ່າໄຫ້ເດ້. ມັນບໍ່ແມ່ນ ບາງເທື່ອເຂົາຄິດຮອດຜູ້ສາວ ແມ່ນຊະບໍ່? ເຂົາໜີປາຂ້ອຍ ຂ້ອຍກໍໄຫ້ຕົວະ ເຂົາໄປນຳຜູ້ບ່າວ. ເຮັດຈັ່ງໃດເຂົາຄືໜີປາ? ເຂົາໜີປາຕົວະ ຂ້ອຍຫາເງິນເຂົາໃຊ້ບໍ່ໄດ້. ຫຼ່ຽມບັກບ້ານີ້ຄືຫຼາຍບໍ່? ງົງບໍ່ດຳ? ງຶດຫຼາຍ ບໍ່ງຶດກໍຕ້ອງງຶດ ເຈີບັກບ້າເດ້. ໂອ້ ເອົ້າ ແມ່ນຕົວະບໍ່? ກໍບໍ່ມີເງິນໃຫ້ເຂົາໃຊ້ ເຂົາກໍໜີປາຂ້ອຍ. ເຮັດຈັ່ງໃດຊັ້ນ? ບາງເທື່ອເຂົາຢາກກິນເຂົ້າ ຂ້ອຍບໍ່ມີເງິນໃຫ້ເຂົາຊື້ ເຂົາຢາກກິນເຂົ້າຜັດນະ. ຈອດເຮົາດີ ເຈີກັບໄອ້ຊຽງມວຍຢ້ານເມຍເດ້ເນາະ ວ່າຊັ້ນ ຊິຕໍ່ 21 ວ່າຊັ້ນ. ເອົາບໍ່ລະ? ຂີ່ລົດໄປດຽວນີ້. ຊຽງຢ້ານເມຍວ່າຊັ້ນ. ໂອ້ຍ ຄັນຢ້ານເມຍເອົາໄປໃຫ້ແຕ່ງຊຽງ. ຊິມາຊວນນ້ອງໃໝ່ຕີມວຍຢູ່ ເມຍຍັງກໍຍັງຢ້ານແລ້ວເນາະ. ແຕ່ເມຍຍັງຢ້ານລະ. ນີ້ ມວຍຂີ້ກະຕຶກ. ຢ້ານເຮັດຫຍັງເມຍ? ຢ້ານແມ່ມັນຫຍັງ? ມັນບໍ່ແມ່ນແມ່ເຮົານະ. ຫາເງິນໃຫ້ໃຊ້ຢູ່ເນາະ. ຫາເງິນໃຫ້ໃຊ້ ເຂົ້າກໍຊື້ໃຫ້ກິນ. ຍັງຊິມາດ່າເຮົາຢູ່ເນາະ. ມາດ່າຫຍັງ? ຄ່ານ້ຳຄ່າໄຟກໍແມ່ນເຮົາ. ຊື້ແນວຢູ່ແນວກິນເນາະ. ນ້ຳມັນລົດກໍເຮົາ. ຢ້ານເມຍວ່າຊັ້ນ. ຢ້ານແມ່ມັນຫຍັງ ເມຍເສືອ ຄືບັກແກງຢາລົງນ້ຳຂອງ ມັນລອຍບໍ່ເປັນ. ປິ່ນໜ້າມາພີ້ນາ ປິ່ນໜ້າມາຫາຂ້ອຍພີ້ນາ. ອ້າຍເວົ້າແທ້ໆເດ້ດຳ ຈັກເປັນຄົນແນວໃດບຸ ເຂົາເຈົ້າບັດບໍ່ໄດ້ເຈົ້າຫັ້ນຕົວະລະ. ໃຈບໍ່ຄືກັນ ໃຈບໍ່ຄືກັນ ໄປຢ້ານເມຍເອົາແທ້. ຢ້ານແມ່ມັນຫຍັງ ຫາມັນແດກແທ້ໆ ເນາະ. ເຂົ້າມື້ໜຶ່ງກໍມ່ວນເຖືກ ໆ ໄປເຮັດວຽກມາບັກເມື່ອຍໆເນາະ ຊົ່ວຊິໄດ້ເງິນເນາະ. ບັດນີ້ຄ່ານ້ຳຄ່າໄຟກໍເຮົາອີກ. ລາງເທື່ອແວ່ກິນເຫຼົ້າກິນເບຍນຳໝູ່ນຳຄູ່ມາ ຖືກເມຍດ່າລະ. ເຂົາມີໝູ່ມີຄູ່ກໍໃຫ້ເຂົາແວ່ຕົວະ. ແມ່ນຫວາ? ຄັນຊັ້ນກໍນັ່ງກົ້ນລົດໄປນຳເຂົານະແມ່. ບອກມຶງເອີຍ ຫາເວົ້າບໍ່ຄືໝູ່ເດ້. ໂອ້ ແນ່ນອນຂະໜາດເນາະ. ໂອ້ ບໍ່ໄດ້ຢ້ານໃຜອີ່ຫຼີດຳ ນິໄສ ຈັກເປັນຄົນຈັ່ງໃດບຸ ບໍ່ຮູ້. ເພິ່ນບອກຢ່າຍົກຫຼາຍ ມັນຊິເມົາ. ບໍ່ກ່ຽວ ເຈົ້ານາຍເມົາ ຊ່ຳນີ້ບໍ່ໄດ້ເຄິ່ງ. ເຈົ້ານາຍເມົາແລ້ວກໍລີ້ນພັນກັນແຫຼະ. ບໍ່ ຄັນວ່າບໍ່ໄດ້ເຄິ່ງລະບໍ່ໄດ້ເຄິ່ງ. ບໍ່ເກັ່ງບໍ່ກ້າໄປແຂ່ງກິນເຫຼົ້າ. ມັນສະຫຼອງວ່າຄັນເຈີກັບເຈົ້ານີ້ຊິຫັນຫຼັງແທງເລີຍວ່າຊັ້ນ. ຕົວະ ແມ່ນບໍ່? ຕົວະແຮງ. ຍັງແຕ່ອີ່ມຕີນ. ໂຕເຫັນແລ້ວຕິ ໄມ້ມວຍອ້າຍອອກແຕ່ລະເທື່ອ ໂອ້ ຢູ່ບ່ອນໃດຄືກັນ. ແມ່ນບໍ່? ບັກໃດກໍບັກນັ້ນໂລດນະ ຄັນແມ່ນນະ. ແມ່ນບໍ່? ຄັນບໍ່ແມ່ນລະຢ່າເວົ້າ. ໂອ້ ຄັນແມ່ນລະ ບ່ອນໃດມີສະໜາມ ໄປໂລດ. FC ວ່າ ແຕ່ວ່າຕ້ອງເດີມພັນເດ້. ຕ້ອງມີເດີມພັນແມ່ນບໍ່? ຊັ້ນບໍ່ກໍບໍ່ໄດ້ຄ່ານ້ຳມັນລົດຄືນເລີຍເວີຍ. FC ວ່າຢາກໄດ້ວິທີລົມສາວນຳເຈົ້າ ແບບບໍ່ໃຫ້ເສຍເງິນຫັ້ນນະ ແບບກິນນຳຜູ້ສາວ ໂອ້ຍ ໃຊ້ຄວາມຫຼໍ່ ໃຊ້ຄວາມຫຼໍ່ກັບຄາລົມຫັ້ນນະ. ເຮັດຈັ່ງໃດ? ແຕ່ວ່າຂ້ອຍບໍ່ຫຼໍ່. ແຕ່ວ່າລົມສາວນີ້ ມັນຢາກມີຄົນຢາກຕິດ. ເຮັດຈັ່ງໃດ ລົມສາວແນວໃດ? ຈັກແລ້ວ ຂ້ອຍກໍສັກມາເພື່ອຫຍັງນີ້ ຢູ່ແຂນຂ້ອຍນີ້. ໂອ້ ຄາຖາຫວາ? ກໍຄາຖາແລ້ວ ອົວອະນາມະນະ. ໂອ້ ຈົ່ມແລ້ວລົມສາວ. ເນາະ ອ້າຍບໍ່ໄດ້ຕົວະ ອັນນີ້ຄວາມຈິງ. ສົມມຸດວ່າເຈົ້ານັດກັບຜູ້ສາວໄປກິນເຂົ້າຢູ່ຮ້ານອາຫານ ເຈົ້າໄປເຈີກັບຜູ້ສາວ ບາດນີ້ເຮັດຈັ່ງໃດ? ເຂົາສັ່ງອາຫານມາບັກຫຼາຍ ເຈົ້າບໍ່ຢາກຈ່າຍ ບາດນີ້ເຮົາຊິເຮັດຈັ່ງໃດ? ເງິນມີຢູ່ ແຕ່ເຮົາບໍ່ຈ່າຍ. ມັນມີວິທີຂອງໃຜຂອງມັນ. ເຮົາຊິເວົ້າຈັ່ງໃດ? ເລື່ອງມີມັນມີ ເງິນຢູ່ສົ່ງຫັ້ນ. ແຕ່ວ່າເຮັດຈັ່ງໃດ ຂ້ອຍກໍມາຊື່ໆ ຄັນບໍ່ແມ່ນເຈົ້າ. ຂ້ອຍມາກໍຍ້ອນຄວາມຮັກຄວາມແພງ. ຂ້ອຍບໍ່ມີເງິນມີຄຳເດ້. ເວົ້າກັບຜູ້ສາວຫັ້ນເດ້. ຈະຊື້ໃຫ້ຂ້ອຍກິນ ຂ້ອຍກໍໄດ້ກິນ. ຈະຊື້ເບຍ ຂ້ອຍກໍໄດ້ກິນ. ຄັນເຈົ້າບໍ່ຊື້ ຂ້ອຍກໍບໍ່ໄດ້ກິນ. ແຕ່ຂ້ອຍຊິເມືອ ຄ່າລົດນ້ຳມັນຂ້ອຍຍັງບໍ່ມີແລ້ວ. ຈົບ. ເວົ້າຈັ່ງຊີ້ນະ. ເວົ້າແບບແປນໆນີ້ແຫຼະ. ທີ່ແທ້ມັນມີຢູ່ແລ້ວ. ລອງໃຈເບິ່ງແມ່ນບໍ່? ໝໍມວຍບັກບ້ານີ້ ແມ່ນບໍ່? ຍັງໂງ່ໜ້ອຍດຳ ໂຕບໍ່ທັນອ້າຍດອກ. ແລ້ວບັດນີ້ຜູ້ສາວກໍຊື້ໃຫ້ກິນແມ່ນບໍ່ບັດນີ້? ບັດນີ້ ໂອ້ ຄັນຊື້ ເມົາ ເມົາກໍຢ່າ. ໂອ້ ຂ້ອຍເມົາ ຂ້ອຍເມືອບໍ່ໄດ້. ເວົ້າກັບຜູ້ສາວຫັ້ນເດ້. ເຮັດຈັ່ງໃດ ເຮັດຈັ່ງໃດບາດນີ້? ຂັບລົດຂ້ອຍຂັບບໍ່ໄດ້. ຂ້ອຍຍ່າງໄປຕຳເຂົາ ເສຍເງິນເສຍຄຳ. ເຮັດຈັ່ງໃດຊັ້ນ? ໃຫ້ຜູ້ສາວໄປຂັບໃຫ້ສົ່ງ ໄປສົ່ງບາດນີ້. ໄປຫ້ອງເຈົ້າຫັ້ນແຫຼະ. ປ້າ ມວຍບັກບ້ານີ້ວ່າຕາຍ ຫຍັງວະ ບໍ່ອີ່ຫຼີ ບໍ່ໄດ້ສອນເດີດຳເດີ ຄັນບໍ່ແມ່ນໂຕ. ແມ່ນຫວາ? ບາດນີ້ ເຈົ້າເຫັນ ນ້ອງເຫັນໂຕ ເຮົາທຳທ່າ ເຮົາທຳທ່າເມົາແລ້ວຂັບລົດເມືອບໍ່ໄດ້ແມ່ນບໍ່? ໄປນອນຫ້ອງຜູ້ສາວແມ່ນບໍ່ນີ້? ທຳທ່າ ໂອ້ ຂ້ອຍເມົາແຮງແລ້ວ. ຂ້ອຍເມືອບໍ່ໄດ້. ຄັນບໍ່ຊັ້ນກໍເມືອ ຢາກນອນເຮືອນຄົວ ເຈົ້າໃຫ້ນອນຂ້ອຍກໍນອນ. ຢາກໃຫ້ນອນໃສກໍນອນ ແລ້ວແຕ່ພໍ່ແມ່ເຈົ້າບອກ. ທີ່ແທ້ຫຼ່ຽມມັນ ຫຼ່ຽມເຮົາແມ່ນບໍ່? ມັນກໍບໍ່ເມົາ ຫາກທຳທ່າເມົາແມ່ນບໍ່? ໂອ້ ບໍ່ໜ້າບໍ່ສອນໃຫ້ເດີ. ໂຫດຂະໜາດເນາະເຈົ້າເນາະ. ໂອ້ ພໍໂຕແລ້ວ. ບັດນີ້ໄດ້ໄປນອນຢູ່ເຮືອນແລ້ວຊິເຮັດຈັ່ງໃດບັດນີ້? ຮະ? ສົມມຸດວ່າຜູ້ສາວພາເມືອນອນຫ້ອງເຊົ່າຫ້ອງແຖວຢູ່ ສົມມຸດວ່າໄປກິນເມົາແລ້ວໄປນອນຫ້ອງແຖວຜູ້ສາວບັດນີ້ ມັນກໍຕ້ອງມີວິທີຂອງໃຜຂອງມັນ. ຊິໄດ້ນຳເຂົາຢູ່ບໍ່ລະ? ນຳ ໂອ້ຍ ຫຼ່ຽມບັກບ້ານີ້ແຮງຫຼາຍ. ເຈົ້າຊິເຮັດຈັ່ງໃດ ຂ້ອຍຊິໄດ້ນຳເຂົາ? ເຈົ້າຕ້ອງບອກໃຫ້ມັນເບິດຈົບເລີຍ. ມັນຕ້ອງວ່າແນວໃດແນວໜຶ່ງໄປ. ຂ້ອຍຊິພາໄປນອນຫ້ອງແຖວ. ຂ້ອຍບໍ່ມີເງິນຈ່າຍເດ້. ກັບເບຍເປັນຫຍັງເຈົ້າຍັງຊື້ໃຫ້ຂ້ອຍກິນແລ້ວ. ເຮັດຈັ່ງໃດນີ້? ນ້ຳມັນລົດຂ້ອຍກໍບໍ່ມີ ລົດຂ້ອຍກໍບໍ່ມີ. ຄັນເຈົ້າບໍ່ມາສົ່ງຂ້ອຍ ເຈົ້າພາຂ້ອຍນອນ ກະຊ່ວງຂ້ອຍມາສົ່ງຂ້ອຍ. ທຳທ່າແມ່ນບໍ່? ໂອ້ ມວຍ ບັດນອນແລ້ວກໍລຸຍໃສ່ເລີຍແມ່ນບໍ່? ຟາດຢ່າງດຽວ ບໍ່ສົນໃຈໂສ້ງສະລິມໂຕໃດ ມຶງໄປເບິ່ງຢູ່ຫ້ອງນ້ຳພຸ້ນ. ມວຍບັກບ້ານີ້ເພິ່ນເລິກເດ້. ໂອ້ ບໍ່ ມຶງອາໄສຢາກຮຽນວິຊານຳກູແລ້ວ ກູເບິ່ງຄັກ. ຂ້ອຍຢາກໄດ້ວິຊານຳເຈົ້າແລ້ວດຽວນີ້ນະ. ໂອ້ ເຫັນວ່າເປັນຈັ່ງຊີ້ ທຳທ່າເມົາແມ່ນບໍ່? ເກັ່ງຂະໜາດ ໄດ້ນອນຫ້ອງເຂົາແລ້ວກໍເຮັດເຂົາຢູ່ຫັ້ນເລີຍ. ນອນຢູ່ຫັ້ນເລີຍ. ໂອ້ ນຳໃຫ້ເຂົາຫຼາຍເທື່ອຢູ່ລະ. ຕ່ຳສຸດຄືຊິບໍ່ຫຼຸດຫ້າ ບໍ່ຫຼຸດຫ້າເທື່ອ. ບໍ່ເອົາ ຕາສຸກລົດ ບອກຫຼາຍເທື່ອ. ໂອ້ ບໍ່ອີ່ຫຼີ ບໍ່ ຕົວອ້າຍບໍ່ໄດ້ສອນສູ່ຟັງງ່າຍເດີ ດຳເດີ. ແມ່ນບໍ່? ໂອ້ ໜ້ອຍເດ້ ອ້າຍຊິສອນສູ່ຄົນຟັງງ່າຍໆອະ. ມັນມວຍໃຜມວຍມັນເດ້. ປ້າ ໂຫດອີ່ຫຼີເນາະ. ຍັງ ບັດນີ້ ບັດນີ້ນອນແຈ້ງມາແລ້ວກໍຊ່ວງມາແລ້ວກໍຕິດເຮົາອຳລຳພຸ້ນເດ້ເນາະ ບັດນີ້ເນາະ. ໂອ້ຍ ຍັງແຕ່ມັນຊິຊື້ໂສ້ງຊີວິດມາໃຫ້ນຸ່ງໃໝ່. ເຈີບັກບ້ານີ້ ຫຼ່ຽມບໍ່ເລິກຂະໜາດເນາະ. ໂອ້ ມັນມວຍໃຜມວຍມັນດຳ. ເອົາ ຄັນເຂົາມັກເຮົາເດ້ບັດນີ້ ເຮັດຈັ່ງໃດ? ເຮົາຊິບໍ່ໄດ້ທ່ຽວໄປຫາຫວາ? ຂ້ອຍກໍບໍ່ຮັ່ງບໍ່ມີ ຂ້ອຍກໍທຸກກໍຍາກ ຂ້ອຍກິນຍັງຢູ່ກັບນ້ຳນ້ອງຂ້ອຍ. ເຈົ້າມາຮັກຂ້ອຍ ເຈົ້າກໍໄປເບິ່ງເຮືອນເບິ່ງຊານຂ້ອຍຊະແມ້ ຂ້ອຍທຸກກໍຍາກສ່ຳໃດ. ນີ້ເດ້ຄຳແຈ້ ແມ່ນບໍ່? ເຮົາສົມມຸດຖ້າວ່າເຮົາເງິນບໍ່ຫຼາຍເນາະ ເຮົາຊິ ມັນມີຢູ່ແລ້ວເງິນເນາະ ມັນເຮົາກໍຫຼ່ຽມໃຜຫຼ່ຽມມັນ. ເອີ ຫຼ່ຽມໃຜຫຼ່ຽມມັນ. ເຮັດຈັ່ງໃດ ບໍ່ເຊື່ອເຈົ້າກໍໄປເບິ່ງແມ່ ຂ້ອຍທຸກຂ້ອຍຍາກສ່ຳໃດນີ້. ຂ້ອຍໄດ້ອາໄສນ້ອງອາໄສນຸ່ງ ອາໄສລູກອາໄສຫຼານຂ້ອຍ ແຕ່ວ່າຂ້ອຍມັກຂ້ອຍຮັກເຈົ້າ ແມ່ນບໍ່? ເອີ ເລື່ອງເງິນເລື່ອງຄຳນີ້ຂ້ອຍບໍ່ມີ ຄັນເລື່ອງຂ້ອຍໄປຫາຢູ່ຫາກິນສູ່ຊອກກິນນີ້ໄດ້. ໂອ້ ມວຍໃຜມວຍມັນ ບອກແລ້ວເດ້. ເຂົາໃຈອ່ອນເລີຍ ນີ້ນະ ນີ້ຢູ່ໝອງນີ້ນະດຳ ໂຕຍັງບໍ່ເກັ່ງເທົ່າອ້າຍ ບໍ່ໄດ້ເສຍເງິນຄ່າດອງອີກແມ່ນບໍ່? ເອີ ເອົ້າ ຂ້ອຍບໍ່ມີເດ້. ໂອ້ ໄດ້ເມຍແບບບໍ່ໄດ້ເສຍຄ່າດອງຊີ້ຫວາ? ອ້າຍຫຼາຍຄົນແລ້ວ. ປາດ ເຈົ້າເຮັດອັນໃດ? ຢູ່ອຳເພີເພັນນີ້ກໍອີກໜຶ່ງ ບຸນໄຟລ້ານ. ອໍ ຜະລຶກຂະໜາດເນາະ ຫຼ່ຽມມວຍເຈົ້າເນາະ. ໂອ້ຍ ກໍບໍ່ມີໃຜຊິຮູ້ ໂອ້ ມີແຕ່ໂຕນີ້ຮູ້ ອ້າຍສອນສູ່ຟັງບາງໆ ຊື່ດອກ. ບາງໆ ໜຶ່ງວ່ານີ້. ເອີ ສ່ຳຂີ່ລົດໄປຊື່ໆ ນີ້ແຫຼະ ໄປທວງເງິນເຂົານີ້ ສ່ຳຊື້ເຫຼົ້າກິນດຽວນີ້ກໍຍັງໄດ້. ບໍ່ ບໍ່ ແຕ່ວ່າຜູ້ສາວອັນ ເຮົາໄປເວົ້າເທື່ອໜຶ່ງແລ້ວເຂົາເສຍຫຼ່ຽມໃຫ້ເຮົາເທື່ອໜຶ່ງ ແລ້ວເຂົາເທື່ອສອງເຂົາກໍຊິເສຍຫຼ່ຽມໃຫ້ເຮົາອີກຢູ່ຫວາ? ສົມມຸດວ່າໄປກິນແລ້ວເຂົາຈ່າຍເງິນຈ່າຍຫຍັງ ລ້ຽງເອົາຫອກອາຫານ ຢ່າໄປຄິດລອກກັບເຂົາ. ເຮົາຕ້ອງເຮັດຈັ່ງໃດ? ໜຶ່ງ ໂອ້ ຂ້ອຍບໍ່ມີເງິນມີຄຳເດີ. ເວົ້າແບບເກົ່າອີກ. ກໍສົມມຸດເວົ້າແບບເກົ່າ. ເຮັດຈັ່ງໃດ? ຂ້ອຍກັບພໍ່ແມ່ກໍບໍ່ມີ. ຂ້ອຍກໍຫາເຊົ້າກິນຄ່ຳ ບາງເທື່ອຂ້ອຍກໍໄປກຳກະກອນເຂົາ. ເອີ ຄັນເຂົາເບີກໃຫ້ຂ້ອຍ ຂ້ອຍກໍໄດ້ກິນ. ເອີ ແຕ່ວ່າເດືອນນີ້ກໍຍັງບໍ່ທັນໄດ້ເບີກເທື່ອວ່າຊີ້ຫວາ? ເອີ ໂອ້ຍ ເຈົ້າກໍລ້ຽງ ເຈົ້າກໍລ້ຽງໃຫ້ຂ້ອຍອີກກ່ອນຊີ້ຫວາ? ເອີ ເຈົ້າຊື້ໃຫ້ຂ້ອຍກິນກ່ອນໂລດ ຂ້ອຍໄດ້ຂ້ອຍຊິສົ່ງຄືນດອກ. ໂອ້ ມວຍບັກບ້າ ຈັກເອົາມາໃສ່ສະໝອງມັນນີ້ ປາດຕາແນບເວີຍ. ແນ່ນອນອີ່ຫຼີເນາະ. ໂອ້ ປ້າ ຜູ້ສາວໄດ້ຊື້ໃຫ້ກິນອີກເນາະ. ມວຍໃຜມວຍມັນ. ເຮັດຈັ່ງໃດ ຂ້ອຍມານຳນ້ອງນຸ່ງຂ້ອຍ ບໍ່ມີເງິນມີຄຳເດ້. ເອີ ຂ້ອຍມານຳນ້ອງຂ້ອຍ ນ້ຳມັນລົດກໍຍັງຂ້ອຍບໍ່ໄດ້ໃສ່ໃຫ້ນ້ອງຂ້ອຍຊ້ຳນີ້. ເອີ ເຈົ້າໃຫ້ຂ້ອຍກິນ ຂ້ອຍກໍໄດ້ກິນ ບໍ່ໃຫ້ກິນ ຂ້ອຍກໍບໍ່ໄດ້ກິນເດ້. ຂ້ອຍກໍຊິໄປນັ່ງເຝົ້າລົດຕອນຕົວະ. ເອີ ໃຈອ່ອນກັບບານບໍ່ຜູ້ສາວ? ໂອ້ຍ ເອົາມາ ມາ ຂ້ອຍຊິຍິນໃຫ້ດອກ. ເອີ ຜູ້ສາວເວົ້າຫັ້ນນະ. ແບບເຮັດມື້ນັ້ນລະ ແຊບຂະໜາດ. ໂອ້ ແຊບເລີຍແມ່ນບໍ່? ເຈົ້າ 15 ກໍ 15 ໂລດ ບໍ່ໃຫ້ເງິນແມ່ກູດອກ ຄືໃນໃຈ ແມ່ນບໍ່? ຈະເວົ້າ ບໍ່ໃຫ້ເວົ້າກໍຮູ້ເດ້ລະ. ນີ້ຜູ້ສາວວ່າ ຫົວແທ້ຫົວວ່າ ໃສ່ໝວກໄດ້ຢູ່ວ່າຊັ້ນ. ໄດ້. ເຈົ້າສະຫຼາດຫຼາຍວ່າຊັ້ນເດ້. ບໍ່ມີເງິນຊື້ ຝາກມາໃຫ້ເລື່ອງໝວກໄດ້ໄໝ? ນັ້ນ ເຫັນບໍ່? ແນ່ນອນຂະໜາດເນາະ ນ້ອງໃໝ່. ໂອ້ ໂຫດຂະໜາດ ແຮັກຈັກບາດດູ ວິຊາເຈົ້ານີ້. ຄັນບໍ່ໄດ້ຈົ່ມເທື່ອເດ້. ຫຶ? ຄັນບໍ່ໄດ້ຈົ່ມເດ້. ຍັງບໍ່ໄດ້ຈົ່ມບໍ່ນີ້? ຈົ່ມອີ່ຫຍັງ? ອ້າຍສັກມາເພື່ອຫຍັງ? ໃສ່ເບິ່ງ. ໂອ້ ຄາຖາ ລົມສາວນີ້ ຄັນບໍ່ຕິດນີ້ເສຍໃຫ້ອີກນີ້. ໂອ້ ຄັນເຈົ້າໄດ້ຈົ່ມແລ້ວໄປລົມສາວນີ້ເດ້. ເອີ ໃນສາມຄືນນີ້ ຄັນອ້າຍບໍ່ໄດ້ນອນ ເສຍໃຫ້ອີກ. ສາມມື້ໄດ້ນອນນຳເລີຍບາດນີ້. ເອີ ເສຍເງິນໃຫ້ອີກ ເສຍໃຫ້ໂຕນີ້. ຄັນບໍ່ໄດ້ນອນນຳເຂົາຫັ້ນເດ້. ເອີ ມີເດີມພັນພຸ້ນນະ. ເອົ້າ ປາດ ມັນບໍ່ແມ່ນເຮັດຈັ່ງໃດ? ຄືໂຫດເດວະ ຄາຖາເຈົ້າປານນັ້ນພຸ້ນຫວາ? ໂອ້ ບໍ່ ມີໃບ ສາມນະ ໂຄດງາມເລີຍ ຢູ່ບ້ານໂນນແຕ້ນີ້ນະ. ສາມມື້ໄດ້ນອນເລີຍແມ່ນບໍ່? ອີໃບຢູ່ບ້ານໂນນແຕ້ນີ້ ເອີ ໂຄດງາມເລີຍ ແມ່ນບໍ່? ຕອນອ້າຍໄປຢູ່ນຳພັນໂທທອງໄຫຼນີ້. ໂອ້ ປານນັ້ນພຸ້ນນະ ເຂົາຈົນວ່ານີ້ວ່າຫຼານພັນໂທທອງໄຫຼ. ໂອ້ ຜູ້ໃດ FC ບອກໃຫ້ເຈົ້າເວົ້າເລື່ອງສະບູອັນແຖມຄຳນີ້ແຫຼະວ່າຊັ້ນ. ມັນ ຂ້ອຍເວົ້າໄດ້ຢູ່ ເຂົາບໍ່ຊື້ຊ່ອຍຂ້ອຍ. ບໍ່ ເຂົາເຈົ້າວ່າຊື້ສະບູແລ້ວໄດ້ຄຳນີ້ນະ ມັນແມ່ນບໍ່ນີ້ນະ FC ຄອມເມັນມານີ້ນະ. ຕົວະ ປິ່ນໜ້າມາພີ້ນະ. ຕົວະຂ້ອຍແຮງ. ບໍ່ໄດ້ຫວາ? ບໍ່ໄດ້. ເປັນຫຍັງຄືວ່າບໍ່ໄດ້? ບໍ່ໄດ້. ມັນເປັນຫຍັງ? ເຂົາເຮັດຈັ່ງໃດ? ສົມມຸດສະບູກ້ອນໜຶ່ງ 10 ພັນ ຜົວຊິເບິດ 100 ກ້ອນ ລະຄຳເຂົາບາດໜຶ່ງເບິດເທົ່າໃດແລ້ວ? ແມ່ນຫວາ? ເຮີ້ຍ ໄປຕົວະຄົນອື່ນຊະໄປ. ໂອ້ ຢ່າມາຕົວະບັກນ້ອງ. ເຂົາວ່າເອົາຄຳໃສ່ ຊິໄດ້ຮອດລົດພຸ້ນນະ. ໂອ້ຍ ບໍ່ມີ. ຊິໄດ້ຮອດລົດຣີໂວພຸ້ນນະ. ບໍ່ມີຊະບໍ? ບໍ່ມີ. ໂອ້ ເປັນຈັ່ງໃດ ການຄ້າເຂົາວ່າ. ເອົ້າ ມວຍໃຜມວຍມັນເນາະ. ແບບຄົນໄປຂາຍຖ່ານ ດັງບໍ່ດີກໍວ່າດັງດີ ຜິດແມ່ນໃຜວ່າຂາຍເບິດລະ. ໄປຕົວະຄົນອື່ນ ໄປຢ່າມາຕົວະບັກນ້ອງໃໝ່ຊະໄປ. ລຸ້ນໂຊກວ່າຊັ້ນ ຊື້ສະບູລຸ້ນໂຊກວ່າຊັ້ນ. ໂອ້ຍ ຕົວະ. ມີທັງເງິນມີທັງລົດວ່າຊັ້ນ. ມີແຕ່ສະບູຫັ້ນລະ. ບັກຫ່ານີ້ເວົ້າຍັງບໍ່ຄືໝູ່ເລີຍ. ອັນນີ້ກໍບໍ່ຢາກຂາຍໜ້າກັນດອກ. ໂອ້ ແຕ່ວ່າມັນມີຜູ້ໄດ້ຢູ່ເດ້ ເຂົາຖ່າຍມານະ. ມັນມີ ນອກຈາກພີ່ນ້ອງເຂົາ. ແມ່ນບໍ່? ຄືນ້ອງກັບອ້າຍນີ້ ເອົ້າ ແມ່ນບໍ່? ຢາກໃຫ້ໂຕໄດ້ດຽວນີ້ ເຮັດຈັ່ງຊັ້ນຫວາ? ເອົ້າ ເຂົາເອົາໃບນັ້ນໃຫ້ເຈົ້າ. ເອົາກ້ອງ ເອົາກ້ອງນັ້ນໃຫ້ແມ່ນບໍ່? ແລ້ວເຂົາກໍສະຫຼອງ. ໂອ້ ໂປຣແກຣມໂຕນີ້ບໍ່ຕ້ອງ ເອົາ ແລ້ວພວກບໍ່ໄດ້ນີ້ເດ້ຊັ້ນ? ຮະ? ພວກບໍ່ໄດ້ເປັນຈັ່ງໃດ? ພວກບໍ່ໄດ້ ພວກບໍ່ໄດ້ກໍເສຍເງິນຟຣີ. ໂອ້ ພວກນີ້ເປັນຈັ່ງໃດ? ພວກນີ້ໄປຊື້ນີ້ ເຂົາເອີ້ນວ່າຄົນຫຍັງ? ຄົນໂງ່. ເວົ້າຍັງບໍ່ຄືໝູ່. ໃຫ້ເອົາຄວາມຈິງເວົ້າດຳ. ແຕ່ວ່າ ໂອ້ ລົດລາຄາບັກຂະໜາດ ບັກແພງເນາະ. ກໍເຂົ້າໃຈໂຕເວົ້ານີ້ນະ ອ້າຍເຂົ້າໃຈ. ແລ້ວສະບູມັນຊິຂາຍເບິດຈັກກ້ອນ ບາດນີ້ມັນຄ່ອຍຊິໄດ້ລາຄາລົດ ແມ່ນບໍ່? ເອົາຊະ ເອົາຈັກຫ້າຄັນນັ້ນ. ແລ້ວມື້ໃດມັນຊິເບິດນີ້ ຈອດໆຢູ່ນີ້. ແລ້ວມື້ໃດໃຜຊິມາຊື້ກູ? ແມ່ນບໍ່? ລົດລາຄາມວຍຖືກໆ. ໂອ້ ວ່າເວົ້າຈັກນ້ອງ ແຈກເດີ ຜູ້ໃດ ອັນ ລົດຊິເປັນຂອງທ່ານ ຂອງທ່ານ. ເອີຍ ຕົວະແຮງ ໄປຕົວະຄົນອື່ນໄປ ໄປ ຢ່າມາຕົວະບັກນີ້ຊະໄປ. ຍາມໃດວ່າກໍຊິເປັນ ບາດໃດກໍນຸ່ງໂສ້ງຂາສັ້ນ. ເຮັດຄືຂະໜາດແມ່ນບໍ່? ອັດປ້າຍ ເຮັດປ້າຍວ່າຊິໄດ້ແມ່ນບໍ່? ນີ້ ເຖິງແທ້ເຂົາຕ້ອງໄດ້ກຳໄລ ເຂົາຄ່ອຍຊິປ່ອຍອອກຕິ. ອັນໂຕນີ້ກໍມີສ່ວນ ແມ່ນວ່າ ຂາຍບໍ່ໄດ້ຖືກທຶນຄືນ ບໍ່ແມ່ນຄົນໂງ່ເນາະ. ສົມມຸດລົດຈັກໂຕຊື້ມາ 50,000 ອັນນີ້ສົມມຸດ ໂຕເຈາະ ຊື້ມາ 50,000 ສົມມຸດ ໂຕຂີ່ໄດ້ເດືອນໜຶ່ງ ຊິມາຂາຍ 30,000 ໂຕກ້າຂາຍບໍ່ລະ? ບ້າ ໄປຂາຍແນ່ ອັນນີ້ເອົາເວົ້າເຈາະໆສູ່ກັນຟັງ ແມ່ນບໍ່? ມີແຕ່ຄົນໂງ່. ເຫັນວ່າມັນກິນເຫຼົ້າ ໝອງມັນນີ້ໄວຂະໜາດເດ້ ບັກບ້າເດ້. ແມ່ນບໍ່ອ້າຍເວົ້າ? ແມ່ນວ່າ ຢ່າສູ່ໄປວ່າມັນຂີ້ເຫຼົ້າເດີ. ແລ້ວລອງມາໃຊ້ສະໝອງສ່ອງ ແລ້ວລອງເບິ່ງດູ. ໂອ້ ຄັນທັນເບິ່ງນີ້ ເສຍໃຫ້ອີກ. ເຂົາເຮັດການຄ້າ ຢາກໃຫ້ຄົນຊື້ເນາະ. ເອົາຄລິບລົງມື້ໜຶ່ງມັນກໍຫຼາຍເທື່ອເນາະ. ດຽວໆ ຟັງອ້າຍເວົ້າຊະ. ຢາກໃຫ້ຄົນວ່າ ໂອ້ ມີລົດແຈກ ລົດແຈກເງິນແຈກຄຳວ່າຊັ້ນເນາະ. ມັນບໍ່ມີດອກ ລົດເປັນຄັນນະ ເຂົາຊິມາແຈກ. ແຈກ ແຕ່ວ່າ ບັດນີ້ ເລື່ອງແຈກເຂົາແຈກ ຄັນເຂົາບໍ່ໄດ້ທຶນຄືນນະນະ ມຶງຖ້າເອົາໂລດບໍ່? ມຶງເຄດເອົາ. ຄັນໄດ້ກໍມີແຕ່ຄົນເຂົາ ລູກຫຼານເຂົາ. ແມ່ນຊະບໍ່? ເຈົ້າເວົ້ານີ້ມັນແມ່ນແທ້. ແມ່ນຄວາມຈິງນີ້ແຫຼະ. ໂອ້ ປານນັ້ນພຸ້ນບໍ່ນີ້? ເອົ້າ ອ້າຍໄປຢູ່ນຳເຖົ້າອີຫຼ້າພູຄຳ ອີກົບເຈົ້າວ່າຊາຍມາຈັກປີແລ້ວ. ໂອ້ ສະຫຼາດແລ້ວບໍ່ເຈົ້ານີ້? ໂອ້ຍ ພໍໂຕແລ້ວ. ແຕ່ເຮຍເກົ່ານີ້ນະ ຢູ່ໜອງຄາຍນີ້ ວ່າຊິກິນຫົວອ້າຍໄດ້. ບາດຖືບັກເຄັ່ງຕົ້ມຕຸນ. ແມ່ນບໍ່? ສວຍ. ໂອ້ ເຮຍ. ແລ້ວຄົນຊື້ສະບູນີ້ວ່າ ແຕ່ວ່າຄົນໄດ້ນີ້ ຂ້ອຍຕາມເບິ່ງຄລິບນີ້ ດີໃຈໜ້ອຍດຽວ ແຕ່ວ່າຄົນອັນເຈົ້າຂອງສະບູພັດດີໃຈແທ້ ດີໃຈວ່າຄົນອື່ນໄດ້ວ່າຊັ້ນ. ມັນມີແຕ່ຄົນເຂົາ ແມ່ນຊະບໍ່? ເຂົາອັດກັນໄປຊື່ໆ ບໍ່ຕ່າງຫຍັງກັບຫຼິ້ນໄພ້ຂາຄູ່. ແມ່ນຊະບໍ່? ເອີຍ ຢ່າໂງ່ ເອີຍ ໂຕຄືວ່າໄດ້ໜັງສືຢູ່. ໄປມາ ວ່າຂ້ອຍໂງ່ຊະບັດນີ້. ເອົ້າ ກໍຫັ້ນແຫຼະ. ຫຼົງຫຼ່ຽມແມ່ນບໍ່? ສະບາຍມື້ນີ້ ເຂົາເຈົ້າວ່າເຄີຍຈ້າງນ້ອງໃໝ່ໄປໄລຟ໌ສົດຂາຍສະບູຢູ່ປີກາຍນີ້ວ່າຊັ້ນ. ໄປຢູ່ ບໍ່ແມ່ນຂ້ອຍພາໄປເນາະ. ຜູ້ໃດພາເຈົ້າໄປນະ? ນ້ອງໃໝ່ໄປເດ້ ບໍ່ແມ່ນນັ້ນ ແຕ່ບໍ່ແມ່ນຂ້ອຍພາໄປເດີ ອັນ FC ທຸກຄົນເດີ ບໍ່ແມ່ນຂ້ອຍເປັນຄົນພາລາວໄປເດີ. ບໍ່ແມ່ນ ບໍ່ແມ່ນນ້ອງຂ້ອຍເດີ ຂ້ອຍປະຕິເສດປັບ. ໂດຍ. ບໍ່ເອົາຢູ່ວ່າ ຂ້ອຍຍັງວ່າບໍ່ເອົາ. ເຈົ້າຊິມານັ່ງຫຼິ້ນນຳຂ້ອຍຊະບໍ? ຄັນເຈົ້າບໍ່ຢ້ານຜົວຮ້າຍນະ. ຢູ່ນີ້ມີແຕ່ຄົນບໍ່ມີລູກມີເມຍເດ້ນີ້. ແມ່ນຜູ້ໃດວ່າຂອບໃຈຄັ້ງຕໍ່ໄປວ່າຊັ້ນ. ຄັນຂູດມາບໍ່ໄດ້ຫັ້ນນະ ໂຊກ ອັນ ອີ່ຫຍັງ ລຸ້ນໂຊກຄັ້ງຕໍ່ໄປເດ້ວ່າ. ມັນກໍເປັນຈັ່ງຊັ້ນແບບດຽວກັບຊື້ເລກ. ແມ່ນຫວາ? ຊື້ເລກ ຍາມຖືກກໍຖືກ ຍາມບໍ່ຖືກກໍບໍ່ຖືກຄືກັນ. ກົດໄລຫຼາຍໆນະ ພໍໄດ້ເງິນ. ເອົາ ຄັນເຂົາແບບເຂົາໄດ້ ເຮົາກໍບໍ່ລອງຊື້ລອງເບິ່ງຫວາ? ລອງຊື້ມາລຸ້ນໂຊກເບິ່ງບໍ? ແລ້ວແຕ່ໂຕ. ຂ້ອຍຖາມເຈົ້ານີ້ນະ ມາຖາມ ແລ້ວແຕ່ຂ້ອຍຈັ່ງໃດ ເຈົ້າຊິຊື້ບໍ່? ບໍ່ມັກ. ກ້ອນລະແສນປາຍເດ້ ສະບູຫັ້ນນະ. ກໍຍັງວ່າບໍ່ມັກ. ກັບນ້ອຍໆນະ ຈັກກ້ອນບໍ່ ກ້ອນໜຶ່ງຫຼືສອງກ້ອນນີ້ແຫຼະ ວ່າແສນປາຍ. ໂອ້ ເຈົ້າຊິຊື້ບໍ່ ຄັນເປັນເຈົ້ານີ້? ຄັນມີເງິນກໍຊິຊື້ຢູ່. ຄັນບາງເທື່ອນ້ອງໃໝ່ໄປປຶບ ຄືທຳທ່າຈັບຫອບຊີ້ກໍໄດ້ລະ. ເອົາ ຄັນບໍ່ໄດ້ເດ້ບັດນີ້? ຄັນບໍ່ໄດ້ ມື້ໜ້າບໍ່ຕ້ອງເຊີນມາ. ຄັນເອົາເງິນມາ. ບໍ່ແມ່ນ ຄວາມໝາຍວ່າຊື້ສະບູມາລຸ້ນເອົາບໍ່ ຂ້ອຍວ່າ. ແນວຄິດຂອງອ້າຍໂຕ ບໍ່ຕ້ອງຄິດໄປແນວອື່ນ. ໜຶ່ງ ຕັ້ງຕູບໃສ່ຫັ້ນ. ຕັ້ງຕູບໃສ່ໃສ? ຫັ້ນ ຂ້າງໂຕະນຸກນີ້ຫວາ? ແລ້ວເຮັດຈັ່ງໃດຕໍ່? ຊື້ເຫຼົ້າ ຊື້ເຫຼົ້າ ປີ້ງເອັນ ປີ້ງເອັນ ຂາຍ ເຄື່ອງພັນ ຂາຍ. ໂອ້ ເຈົ້າຊິເປັນອັນພຣີເຊັນເຕີໃຫ້? ປ້າ ຊິບໍ່ໄດ້ຂາຍບັກໃຫຍ່ດີພຸ້ນຫວາ? ເອົ້າ ກໍບໍ່ກ່ຽວກັນເດ້. ແມ່ນຫວາ? ປີ້ງລະ 5000 ທຸທາງຕູດກິນເລີຍບໍ່ເຈົ້າກໍໄດ້. ໂອ້ຍ ຂ້ອຍເປັນຄົນຂອງປາດຳໄປຊີ້ເລີຍ. ເຈົ້າສັ່ງ ຢາກໄດ້ຫຍັງ ເຈົ້າສັ່ງຂ້ອຍ. ຂ້ອຍບໍລິຫານ ແລ້ວມັນກໍຈົບ. ນີ້ນະ ຂ້ອຍກໍເອົາ ແຕ່ບໍ່ຕ້ອງເອົາເຫຼົ້າມາປົນ ຕ້ອງມີແຕ່ເບຍ ເພາະວ່າຮ້ານຂ້ອຍບໍ່ຂາຍເຫຼົ້າ ມັນບໍ່ມີຄົນກິນເຫຼົ້າ. ແຕ່ບັກເຄັງກໍໄປລອຍກິນຫ້ອງນ້ຳເອົາ. ໃຜ ທັດສະພອນ ສຸກກະເສີມ ຢ່າເວົ້າຫຼາຍວ່າຊັ້ນ ຢາກຕີມວຍກັບເຈົ້ານີ້ວ່າຊັ້ນ. ບໍ່ກ່ຽວ. ເວົ້າບອກດູ ທັດສະພອນ ສຸກກະເສີມ. ທັດສະພອນ ສຸກກະເສີມ. ນ້ອງໃໝ່ນີ້ພ້ອມຕະຫຼອດ ຕາບອດກໍຕີໄດ້. ສ່ຳຕີຄົນນີ້ນະ. ວ່າຈະເອົາຈັກ 25 ຍົກຫວາ? ຊິຕີຫຼາຍແທ້ ສອງຍົກຫຼື 25 ຍົກ ອ່ານບໍ່ທັນ. ເອົາ 12. ຕີ 12 ຍົກເລີຍແມ່ນບໍ່? ບັກໃດເບິດກໍແມ່ນເບິດ. ອັນໃດ? ໂອ້ ເສຍເຫຼົ້າຄອມເມັນມານີ້ ອີຫຍັງ ໃນ PMC ຮູ້ຈັກລາວບໍ່? ໃນ PMC ໃດວະ? ຂຽນມາດີໆດູລາວ. ໂອ້ຍ ອ້າຍບໍ່ໄດ້ຢ້ານຄົນງ່າຍໆດອກ ຄືໂຕເຫັນແຫຼະ ປະເພດໄມ້ມວຍອ້າຍອອກໃຫ້ເບິ່ງເບິດລະ ແຕ່ເຮົາບໍ່ຮູ້ມວຍຕາຍຂອງອ້າຍດອກ. ຫຼ່ຽມດີ ວິຊາດີ ເສຍທີ່ໃຫ້ນຳຜູ້ສາວ. ເອົ້າ ມວຍຂ້ອຍເນາະ ທຳທ່າແມ່ນບໍ່? ເຈົ້າບໍ່ທັນມວຍຂ້ອຍດອກແມ່ນບໍ່? ອັນມວຍຂີ້ກະຕຶກ. ເອົ້າ ເປັນຈັ່ງໃດ ຂ້ອຍວ່າເຮັດໃຫ້ຄືນຳຜູ້ສາວ ເຮົາເຮັດຈັ່ງໃດໃຫ້ເຂົາອີ່ຕົນ ຫຼືວ່າຈັ່ງໃດ? ເຮັດໃຫ້ເຂົາອີ່ຕົນ ຢູ່ເຮືອນຂ້ອຍ ບໍ່ມີເຂົ້າມີນ້ຳ ບໍ່ມີຜົງນົວກິນ ຂ້ອຍຮັກເຈົ້າ. ໃຫ້ ຂ້ອຍລະໃຫ້. ຄັນຊິມາຫຼິ້ນນຳເຈົ້າຫຼາຍ ຄັນຊິເງິນຊື້ເຫຼົ້າຊື້ເບຍຂ້ອຍກໍບໍ່ມີ. ຂ້ອຍຊິຂໍເຈົ້າກິນຂອງເຈົ້າ ຂ້ອຍກໍບໍ່ກ້າ. ເຂົາໄປມີຜູ້ໃໝ່ຫວາ ເຂົາໃຫ້ອັນ ຄັນເຂົາໄປມີຜູ້ໃໝ່ ເຈົ້າຊິເຮັດຈັ່ງໃດ? ສົມມຸດວ່າລົມກັບເຈົ້າມາດີໆ ໄດ້ປີໜຶ່ງ ສອງປີ ຈະສອນສູ່ຟັງ. ແລ້ວເຂົາຊິໜີປະເຈົ້າໄປມີ ເຂົາໄປລົມຜູ້ໃໝ່. ສົມມຸດ ຂ້ອຍຢູ່ກັບເຈົ້າມາເປັນປີຊະ ເຈົ້າໜີປະຂ້ອຍ ກໍສະແດງເຈົ້າບໍ່ຮັກຂ້ອຍ. ແລ້ວເຮົາຊິເຮັດຈັ່ງໃດລະ ຄັນເຂົາບໍ່ຮັກເຂົາໜີ? ຂ້ອຍໃຫ້ ຂ້ອຍກໍໜີກັບບ້ານ. ໃຫ້ເທື່ອດຽວຫັ້ນຕິ? ໃຫ້ເທື່ອດຽວຫັ້ນ. ເທື່ອໜ້າບໍ່ເຫັນນ້ຳຕາກູອີກແມ່ນບໍ່? ໂອ້ຍ ເກືອບເຫັນແຕ່ບໍ່? ເຫັນແຕ່ອັນ ເຫັນແຕ່ຫຍັງ? ເຫັນແຕ່ເທື່ອແລກຫັ້ນລະ. ອີຫຍັງອັນນັ້ນ? ວ່າອັນເໜັບຄໍ. ອັນສ່ຳໃດສ່ຳໜຶ່ງ ອ້າຍບໍ່ໄດ້ຢ້ານງ່າຍໆ ດຳຄືໂຕຫົວ ແມ່ນບໍ່? ເລື່ອງຕີເລື່ອງຂ້າ ເລື່ອງລົມສາວ ອ້າຍກໍບໍ່ຕື່ນ. ມັນບໍ່ໄດ້ເມຍຮອດເຈັດຄົນດອກ. ຖືວ່າແມ່ນເຕີບແຫຼະ. ອີນັ້ນຢູ່ອຳເພີເພັນ ອ້າຍຍັງບໍ່ຢາກຖິ້ມນີ້. ອ້າຍໄດ້ຢູ່ບຸນອຳເພີເພັນ ອຳເພີເພັນນີ້ ບຸນໄຟລ້ານນີ້ ໂຄດງາມເລີຍ. ແຕ່ມັນເມື່ອຍແນວດຽວ ແມ່ເຖົ້າສັ່ງແຕ່ອັດບລັອກ. ອັນນີ້ແຫຼະ ໂອ້ ອັນນີ້ກໍບັກເຂັງຢາກໜີນະ. ໂອ້ ອັດບລັອກເຮົານີ້ເປັນກ້ອນນີ້. ໂອ້ ເຂົາມີໂຮງງານບລັອກເນາະ. ໂອ້ ແມ່ເຖົ້າເຈົ້າຫັ້ນເດ. ເອີ ແມ່ເມຍເຈົ້າຫັ້ນເດ. ເອີ ອ້າຍບໍ່ໄດ້ຕົວະ. ໂອ້ ຊິໃຫ້ເຈົ້າອັດບລັອກ. ເອີ ເຈົ້າເມື່ອຍແລ້ວເຈົ້າເລີຍໜີ. ໂອ້ຍ ບໍ່ແມ່ນມື້ໃດກໍມີແຕ່ອັດກັບອັດ ຈັກຕີນຈັກມືຢູ່ພີ້. ອັດບລັອກຫັ້ນນະ. ເອີ ໂອ້ ເອົາ ສະແດງວ່າເຈົ້າບໍ່ຢາກອັນນັ້ນ ເຈົ້າຢາກສະບາຍກວ່າຫັ້ນ. ເອີ ໂຊຂີ້ຮ້າຍ ເອີ ລູກກູ ລູກເຂີຍກູ ແມ່ບໍ່ຢູ່. ເບິ່ງເຂົາເດີ ເບິ່ງ ເອີ ເບິ່ງຈັ່ງຊັ້ນຍັງໄຄເນາະ. ມາບໍ່ມາ ເອີ ຈົດໄວ້ຈັ່ງຊີ້. ເອີ ອັນນີ້ໃຊ້ເຮົາໄປອັດບລັອກຊິວ່າ. ແນ່ ມຶງໜ້າບໍ່ເຮືອນພໍ່ເຮືອນແມ່ກູເລີຍ ບ້າເດ້. ໜີເລີຍບໍ່ເຈົ້າກໍໄດ້. ໂອ້ຍ ໜີດີແຫຼະ. ເອີ ຄ່າລົດ 250 ບາດ ກູຮູ້ນະ ຮອດໜອງຄາຍແລ້ວເດ້. ມາຮອດເຮຍເກົ້າ ມຶງໄປຈັ່ງໃດມາຈັ່ງໃດບັກອົດ. ໂອ້ ເຮົາທຸກເຮົາຍາກຫຼາຍ ໄປຢູ່ນຳລູກນຳເມຍ ທຸກ. ເຮົາມາຂໍອາສິນໃຫ້ເຈົ້າ. ເດ້ ມືຢູ່ເດ້ ເປັນຈັ່ງຊີ້ຢູ່ເດ້. ໂອ້ ເຮັດເບິດແລ້ວເນາະເຈົ້າເນາະ. ໂອ້ ສີດນ້ຳແຮງ. ໂອ້ ເຂົາເຈົ້າຊິຝາກເສື້ອມາໃຫ້ ຊຸມໄກ່ວ່າຊັ້ນ ນຸ່ງເສື້ອໃສ່ເດ້. ຂອງນ້ອງໃໝ່ນຸ່ງໃສ່ M M ກັບ XL ຝາກມາເລີຍເດີ ສອງໂຕໃຫ້ ໃຫ້ນ້ອງຂ້ອຍນຳ. ເອີ ຕ້ອງ ຂ້ອຍຕ້ອງໄດ້ນຳເດ້. ມັນຈຶ່ງເປັນຄູ່ກັນເນາະ ມັນຕ້ອງຄູ່ກັນ ມັນຄູ່ກັນ. ອໍ ແນ່ນອນເນາະ. ໝໍຊິເອົາແຕ່ໂຕ ເຫັນວ່າເຂົາຝາກມາລະ ແຕ່ຄົນໂງ່. ໄປໃສຄັນນຸ່ງໄປຄືກັນອີກ ເຂົາວ່າສອງນ້ອງອ້າຍໄປໃສອີກເນາະ. ບອກວິທີແກ້ມວຍເຂົ່າເດ້ວ່າຊັ້ນ ເຈີມວຍເຂົ່າ ມວຍແບບປ້ຳຕີເຂົ່ານະ ເຮົາຊິແກ້ມວຍຈັ່ງໃດ? ມີແຂ້ງບໍ່? ເອີ ຮູ້ຕິເຈາະຢາງ. ໂອ້ ເຕະເຈາະຢາງແຮງເລີຍແມ່ນບໍ່? ເອີ ເຕະ ແມ່ນຫຍັງນີ້? ເຕະແລ້ວກໍມັດ. ເອີ ມັນກໍຢູ່ຊັ້ນທຸກຄົນ. ໂອ້ ຕ້ອງເບິ່ງມວຍເຂົາທາງອອກອະ. ມັນຈະຫ້າວໄດ້ ຫ້າວຕີ. ວ່າສຸດໆເບິ່ງ. ແມ່ນເດ້ເນາະ. ເອີ ເຮົາກໍເບິ່ງມວຍເຂົາ ມວຍຍົກແລກຂຶ້ນໄປຊິໄປຕີໂລດ. ເຮົາກໍເບິ່ງທາງມວຍເຂົາກ່ອນ. ຕ້ອງເບິ່ງທາງມວຍກ່ອນບໍ່? ເອີ ໂອ້ຍ ບໍ່ສະຫຼາດເທົ່ານ້ອງໃໝ່ຊ້ຳ ເຫັນວ່າມັນກິນແລ້ວ. ເອົ້າ ເຂົາເຈົ້າຕີມວຍແກ້ມວຍບໍ່ເກັ່ງເດ້ຊັ້ນ ເຈົ້າລະຕີມວຍບັກຫຼາຍເທື່ອແລ້ວເນາະ. 50 ປາຍເທື່ອ ນັອກເກືອບລວດ. ສະເໝີມີຫວາ? ສະເໝີຖືກແຕ່ມວຍກຳມະການ. ແມ່ນບໍ່? ຕອນຢູ່ໂຊກໄຊນີ້. ຕະເຄນຍັງເຫຼືອໃຈພຸ້ນຕົວະ. ໂອ້ ທຳມະດາຊະນະແມ່ນບໍ່? ໂອ້ ມວຍກິນແທ້ກິນວ່າ ກິນຂາດແລ້ວແມ່ນບໍ່? ໂອ້ ຍັງໃຫ້ສະເໝີເສີຍ ຍັງມາໃຫ້ສະເໝີ. ໂອ້ ແນວຖືກມວຍກຳມະການເນາະ. ກໍມວຍກຳມະການ ແຕ່ບັກບາດທີ່ຮູ້ວ່າເສຍຍອມຮັບແລ້ວ. ບັກຫົວໜ້າຄ້າຍມວຍນີ້. ໂອ້ ບັກບາດໄຊຟອງ. ໄອ້ບາດໄຊຟອງນີ້ຫວາ? ເອີ ຮູ້ວ່າເສຍແລ້ວ. ເຂົາບໍ່ຮູ້ວ່າອ້າຍຊິຂຶ້ນຕີ ອ້າຍຂຶ້ນເປັນຄົນໄປເອົານ້ຳໃຫ້ບັກບາດ. ເຂົາບໍ່ຮູ້ວ່າມັນບັກໃດເປັນນ້ອງໃໝ່ ເຂົາບໍ່ໄດ້ຮູ້ຈັກຄົນ. ຢູ່ໃນວົງການຕົວນີ້ ບໍ່ມີໃຜຮູ້. ໂອ້ ເຈົ້າຊຸມໄປແມ່ນບໍ່? ໂອ້ຍ ໄປນຳກັນກໍຕະເຄນແລ້ວຮູ້ແລ້ວ. ຮູ້ວ່າ ແດງອັນ ຮູ້ສີມື ເງິນຫຼາຍນີ້ ຮູ້ສີມືເຈົ້າແລ້ວແມ່ນບໍ່? ເອີ ເຂົາຮູ້ແລ້ວ. ຄັນນ້ອງໃໝ່ຕີມວຍນະ. ແຕ່ວ່າເອົານ້ຳໃຫ້ເຂົາກ່ອນ. ໂອ້ ເຈົ້າເປັນພີ່ລ້ຽງ ເອົານ້ຳກ່ອນ. ເອີ ໂອ້ ແລ້ວອ້າຍຕີຄູ່ເອກບາດນີ້. ໂອ້ ຕີຄູ່ເອກພຸ້ນນະ. ເອີ ກໍຕີຄູ່ເອກ ອ້າຍໄປຕີແຕ່ຄູ່ເອກເບິດ. ປໍ ປານນັ້ນພຸ້ນນະ. ຮອດບັກສິງດຳນີ້ ມັນເກືອບຕາຍ ມັນຈະອ້າຍຕີ. ແມ່ນຫວາ? ນອກຍົກໃດ? ນອກຍົກໃດ? ອ່ອຍມັນຊື່ ໆ ອ່ອຍຊື່. ຍົກໃດລະອ່ອຍ? ສອງ ຍົກສອງ. ອັນປາຍແມ່ນບໍ່? ຫັ້ນແຫຼະ ອັນປາຍ ອັນສອງອະ. ຄັນຊັ້ນບັກບຸນ ຜູ້ໃດວ່າເດ້ ບັກອ້ວນໜອງຄາຍຫັ້ນ ເຄີຍນອກເຈົ້າຢູ່ນາໄຮ່ວ່າຊັ້ນ. ຕົວະ ຢູ່ຕົ້ນໂພຫັ້ນວ່າຊັ້ນ. ຕົວະ ບອກດູ ບັກອ້ວນໜອງຄາຍ ຖາມດູ. ບັກອ້ວນ ເອີ ໜອງຄາຍ ເຄີຍນອກເຮົາຊະບະ. ໃນທົ່ວນະຄອນຫຼວງນີ້ ບໍ່ມີບັກໃດເຮັດບັກນີ້ໄດ້ລະ. ບໍ່ນອກເຈົ້າອັນປາຍ ໂອ້ຍ ວ່າຊັ້ນ ຕົວະ ຢາກດັງຕິບໍ? ຢູ່ນາໄຮ່ ຢູ່ວັດນາໄຮ່ຕົ້ນໂພຫັ້ນວ່າຊັ້ນ ຕົວະ ແຕ່ບັກຍວດມັນຕີມັນເກືອບຕາຍລະ ແມ່ນບໍ່? ບັກຍວດນີ້ ບ້ານໄປດຽວນີ້ກໍໄດ້ ໂອ້ ມັນກໍມວຍສອງກາດຄືກັນ ແລ້ວກໍອອກນອກກາດຄ້າຍດຽວກັນເນາະ ຄັນມວຍສອງກາດນີ້ເກັ່ງແມ່ນບໍ່? ມັນບໍ່ແມ່ນ ມັນຮູ້ຈັງຫວະມວຍເຂົາ ເຈົ້າກາດຊ້າຍ ໂອ້ ຂ້ອຍກໍຊ້າຍຕາມ ເຈົ້າຂວາ ຂ້ອຍກໍຂວາຕາມຢູ່ຫັ້ນ ເຈົ້າຮູ້ຢູ່ບໍ່ ບອກວ່າເຂົາອອກກຳໃດນີ້ນະ ເປັນຫຍັງຄືເຮັດຈັ່ງຊັ້ນ? ເອົ້າ ມວຍທັນມວຍເນາະ ເອີ ມວຍທັນມວຍແມ່ນບໍ່? ໜັກໜ່ວງຢູ່ເດ້ ຄັນຫຼິ້ນກັບບັກເຄັງນີ້ ໃຫ້ຊ້ອມອີກແມ້ຈັກເດືອນນີ້ ຊອກມາໃສ່ໂລດ ລະດັບ 48 ກິໂລນີ້ ຊອກມາໃສ່ຫຼາຍໆ ແລ້ວຂົນເງິນມາ ຜູ້ໃດ ແອ ນັກມວຍບ້ານໜອງພະຍາ ຢາກແກ້ມືວ່າຊັ້ນ ເຮີ້ຍ ຊິໄດ້ບໍ່ຊັ້ນ? ອັນບັກມວຍຂີ້ກະຕືກ ແອ ນັກມວຍບ້ານໜອງພະຍາວ່າຊັ້ນ ເອີ ໜອງພະຍາ ທາງໄປດົງໂດກ ກັບອັນໜອງຍຽງນີ້ ເອີ ວ່າຢາກແກ້ມືວ່າຊັ້ນ ເຫັນບໍ່? ຕອນນັ້ນເຂົາຕີກັນຢູ່ຫຍັງເກາະ ດອກໄມ້ແດງ ຊ່ວງອ້າຍຂຶ້ນໄປດູໆ ດະ ມີດອກໄມ້ແດງ ຢູ່ໃສ ອັນທາງໄປດອນແດງ ມັນຫຼາຍບ່ອນໂພດ ດົງປາແລບ ຢູ່ຫັ້ນນະ ໄປນະ ກຳມະການນີ້ ໂອ້ຍ ສູຢ່າເດີ ກັບບັກນີ້ໂລດ ກຳມະການກໍໄດ້ ຄັນວ່າກຳນ້ອງໃໝ່ນີ້ ເອີ ຄັນຖືກກັບບັກນີ້ ສູຢ່າ ເຂົາບອກວ່າມີແຕ່ວ່າບໍ່ຕີໂລດນະ ນ້ອງໃໝ່ຕີໄປກໍບໍ່ຊະນະບໍ່ ນ້ອງໃໝ່ເກັ່ງໂພດບໍ່? ມັນບໍ່ແມ່ນ ບັດນີ້ກຳມະການຮູ້ເຮົາເບິດ ຄັນຊິໃຫ້ບັກນັ້ນ ແລ້ວຊິໃຫ້ບັກເຄັງ ເຂົາກໍບໍ່ ເຂົາຊິໃຫ້ບັກເຄັງຊະນະໂລດ ເອີ ຊິໃຫ້ບັກນັ້ນກໍບໍ່ໄດ້ເດ້ ມັນກໍດອນເທື່ອມັນໄປ ມັນກໍເປັນ ແມ່ນ ຕົວສະເໝີ ໂອ້ ມັນກໍໄປແນວນີ້ເນາະ ມວຍເນາະ ແມ່ນບໍ່? ກໍແບບອ້າຍແບບໄປກັບບັກຈັນນູຄືກັນ ວ່າແຂງໆ ອ້າຍກະລັນໄປໃສແລ້ວ? ກະລັນໄປຂັບລົດ ໄປຂັບລົດ ລົດແກ່ເບຍ ແກ່ເບຍລົງໃຕ້ ລົງປາກເຊ ໄປເດ້ ໄປແຕ່ວານ ກໍແບບບັກ ນ້ອງໃໝ່ຕີກັບມົນໝອງລາວວ່າ ໃຜຊະນະວ່າຊັ້ນ ເຂົາໃຫ້ສະເໝີ ກັບມົນໝອງເດ້ ເອີ ຮອດຟ້າຕອກຟ້າຕ່ຳ ມົນໝອງຢູ່ໃສ? ມົນໝອງ ພຸ້ນ ທາງໄປທາງພຸ້ນ ເອົ້າ ມົນໝອງມວຍທາງໃດນະ ມົນໝອງນີ້? ຍັງວ່າໄປທາງພຸ້ນ ຟ້າຕ່ຳມວຍທາງໃດຊັ້ນ? ດົງພູສີ ໂອ້ ບຸນທະວອກທະວີ ດົງໂພນແຮ່ ມັນຜ່ານມາເບິດແລ້ວ ມີແຕ່ມວຍເກັ່ງໆ ຕົວນັ້ນ ໂອ້ຍ ຄັນວ່າບັກນີ້ຜ່ານແລ້ວ ສົມຄວນແລ້ວລະ ເອີ ສ່ຳໃດສ່ຳໜຶ່ງກິນນ້ອງໃໝ່ໄດ້ງ່າຍໆ ຕົວແຮງ ແຕ່ວ່າດຽວນີ້ນີ້ກິນແຕ່ເຫຼົ້າຕອນນີ້ ແຕ່ວ່າຢ່າໃຫ້ອ້າຍຊ້ອມຄືນເດືອນໜຶ່ງເດ້ ໄມ້ມວຍອ້າຍຍັງຄືເກົ່າເດ້ ເຫັນບໍ່ ອ້າຍຊ້ອມໃຫ້ເບິ່ງຢູ່ນີ້ ໂອ້ ໄມ້ມວຍຍັງຄືເກົ່າຫວານີ້ ໂອ້ ອາວຸດ ມັນກໍມີລູກຕາຍ ກໍເຫັນຕົວອ້າຍຊ້ອມໃຫ້ເບິ່ງຢູ່ນີ້ ແມ່ນຕົວບໍ່? ເອົາດຽວເທົ່ານີ້ລະ ຊິລົງອັນໄປນັ້ນກ່ອນ ຂອບໃຈ FC ກ່ອນ FC ຄອມເມັນມາຫຼິ້ນນຳ ຝາກເງິນມາໃຫ້ຊື້ເຫຼົ້ານີ້ແມ່ ຂອບໃຈ FC ກ່ອນ ມື້ໜ້າຈຶ່ງລົມກັນໃໝ່ວ່າຊີ້ ອວຍພອນໃຫ້ FC ເດີ ເດີ FC ເອີຍ ຂອບອົກຂອບໃຈ ມື້ໜ້າຄ່ອຍລົມກັນໃໝ່ ມື້ນີ້ນ້ອງຂ້ອຍກໍຄາວຽກ ມື້ນີ້ນ້ອງໃໝ່ເມົາແລ້ວວ່າຊີ້ ເອີ ເດີ ໃຈເດີ ມື້ໜ້າຈຶ່ງລົມກັນໃໝ່ເດີວ່າທຸກຄົນເນາະ ດົນໆຈຶ່ງວ່າງໄດ້ອັດຄລິບ ຈຶ່ງໄດ້ໄລຟ໌ສົດເພິ່ນ ມື້ໜ້າຈຶ່ງລົມກັນໃໝ່ ພໍ້ກັນໃໝ່ເດີ.